ຕິບພາທົວເນາະ ທົວກັນອີກເທື່ອໜຶ່ງ ຢູ່ທີ່ ໃຜຮູ້ແດ່? ໂອເຄ ປາກເຊໂຮເທວ. ເຖິງວ່າມື້ນີ້ບໍ່ແມ່ນວ່າເຮົາຊິມານອນຢູ່ໂຮເທວໂຕນີ້ເນາະ ແຕ່ວ່າມັນຊິມີຮ້ານອາຫານໜຶ່ງທີ່ວ່າຢູ່ເທິງດາດຟ້າ ເປັນບັນຍາກາດທີ່ວ່າເໜືອຄຳບັນຍາຍ. ປະ ດຽວຊິພາໄປເບິ່ງ. ປະ ເຊິ່ງວ່າສອງຂ້າງທາງກະຢູ່ແຖວນີ້ຊິເປັນໃນລັກສະນະວ່າເປັນໂຕເມືອງເກົ່າເນາະ ເປັນໂຕເມືອງເກົ່າ ແລະກະຝຣັ່ງຊິຊຸມ. ໂອເຄ ເຊິ່ງວ່າບັນຍາກາດກໍອົບອຸ່ນໄປດ້ວຍໝາກສີດາ ແຕ່ວ່າເນາະ ເຮົາທຳມະດາ ເຮົາບໍ່ກິນໝາກສີດາເນາະ ຢ້ານລົມໃສ່ຕິ່ງ. ບໍ່ຮູ້ວ່າໄດ້ຍິນຫຼືບໍ່ ບັນຍາກາດຂອງໂຮງແຮມກໍຊິແບບສະໄຕແບບຄລາສສິກ ສະໄຕແບບຄລາສສິກເນາະ ເພາະວ່າຊິເວົ້າພາສາລາວກໍບໍ່ຄ່ອງ ຊິເວົ້າພາສາອັງກິດແຮງໄກ ແຕ່ວ່າຢາກຈະຈື່. ຜະລິດ ຜະລິດເນາະ. ໂຮງແຮມໂຕນີ້ກໍຖືວ່າເປັນໂຮງແຮມທີ່ວ່າຢູ່ດົນຄູ່ປາກເຊ. ຈະໄປປະ ເຊິ່ງວ່າລິບນີ້ຊິຂຶ້ນຮອດຕັ້ງແຕ່ຊັ້ນ 6 ເນາະ ແລະກະຮ້ານອາຫານຊິຢູ່ຊັ້ນ 7 ບໍ່ແມ່ນສະຫວັນຊັ້ນ 7 ເນາະ ໂຮງແຮມປາກເຊໂຮເທວຊັ້ນ 7 ນັ້ນເປັນຮ້ານອາຫານເນາະ. ໄປ ບັນຍາກາດເປັນຈັ່ງໃດເນາະ ແບບມັກດີໄຊເຂົາເຈົ້າເນາະ. ສະບາຍດີຄ່ະ. ປິດ 11 ໂມງແມ່ນບໍ່ລູກ? ປິດ 11 ໂມງຕະຫຼາດ. ໂອເຄ ເຊິ່ງວ່າປັດຈຸບັນຮອດແລ້ວ. ດຽວໃຫ້ດາວພາໄປເລາະເບິ່ງບໍ່? ດຽວເອື້ອຍຊິໃຫ້ຕາກ້ອງພາໄປເລາະເບິ່ງບັນຍາກາດທົ່ວໆເນາະ ເຊິ່ງວ່າຄົວປິດ ຄົວປິດ 9 ໂມງ. ຄຸນຊິເອົາຫຍັງ? ເຄ. ເປັນແນວໃດເຈົ້າ ບັນຍາກາດ? ອັນນີ້ເຮົາແນມຜ່ານກ້ອງ ມັນກໍຊິອີກມຸມໜຶ່ງ ມັນກໍຊິອີກແບບໜຶ່ງ ເຊິ່ງວ່າຄັນຊິເວົ້າກໍ ເຮົາກໍບໍ່ແມ່ນໂປຣເຟສຊັນນໍເນາະ ແນມຜ່ານກ້ອງນີ້ຊິບໍ່ງາມສ່ຳຕົວຈິງ. ໂຕນີ້ແນະນຳສຳລັບໃຜທີ່ໄດ້ມາປາກເຊ ເປັນບັນຍາກາດທີ່ວ່າໂຣແມນຕິກເນາະ ສຸດໆ ຈັ່ງຊີ້ຊະ ແລ້ວກໍໄດ້ຊົມວິວຂອງທົ່ວເມືອງປາກເຊ ເຊິ່ງວ່າໃຜມາກໍມາພົບມາພໍ້ຢູ່ນີ້ໄດ້. ອາຫານແຊບ ມື້ນັ້ນມາກິນສະເຕັກງົວແຊບ ຊອສນີ້ເປັນຊອສເຫັດ ເລີດ ແລ້ວກໍໄດ້ຍິນມາອີກອັນໜຶ່ງ ຄືວ່າເບີເກີເຂົາເຈົ້າກໍແຊບຢູ່ນີ້ເນາະ ຄືວ່າມື້ໜ້າກໍຊິມາລອງເບີເກີ ແຕ່ວ່າມື້ນີ້ຄົວເພິ່ນປິດ 9 ໂມງ ມື້ນີ້ກໍໄດ້ແຕ່ເຄື່ອງດື່ມ ເຊິ່ງວ່າເຮົາກໍສັ່ງໄປແລ້ວເປັນຄັອກເທວເນາະ ແລ້ວກໍມີແອລກໍຮໍເບົາໆ ແຕ່ວ່າສ່ວນໂຕພະນາງກໍເຖົ້າກໍແກ່ແລ້ວ ກໍຄືຊິເປັນແຕ່ນ້ຳໝາກໄມ້ເຈົ້າ. ໂອເຄເຈົ້າ ແລ້ວພໍ້ກັນໃນ EP ຕໍ່ໄປ ຖ້າຫາກວ່າໃຜມີບ່ອນທ່ຽວ ຫຼືວ່າບ່ອນທີ່ວ່າຢາກເຫັນ ສາມາດຄອມເມັນເນາະມາໄດ້ຢູ່ໃນໃຕ້ວິດີໂອ ແລະ ເຮົາຊິພະຍາຍາມເຮັດຕາມຄຳຮ້ອງຂໍ. ໂອເຄເຈົ້າ ບາຍ.